ສຳລັບຂໍ້ທີ 7 ເນາະ ເພິ່ນໃຫ້ຫາຄ່າຂອງ 2 ບວກໃຫ້ກັບ 1 ສ່ວນ 2 ບວກໃຫ້ກັບ 1 ສ່ວນ 3 ກຳລັງ 3 ບວກແບບນີ້ໄປເລື້ອຍໆເນາະ ມັນສະຫຼັບກັນເດີ ເຫັນບໍ່? ສະຫຼັບຈາກ 2 ເປັນ 3 2 ເປັນ 3 2 ກໍຄືເຮົາຈະແຍກແບບນີ້ເລີຍ ບວກ 1 ໄດ້ບໍ່? ກໍໄດ້ເນາະ. ຈາກນັ້ນຂຽນເປັນ 1 ສ່ວນ 2 ເຊັ່ນດຽວກັນ 1 ສ່ວນ 2 ກຳລັງ 3 ແບບດຽວກັນເນາະ 1 ສ່ວນ 3 ກຳລັງ 2 ຕົວນີ້ມັນຈະເພີ່ມຂຶ້ນເນາະ ຈາກແຕ່ລະພົດ ເຫັນບໍ່? ຄູນຂຶ້ນເທື່ອລະ 1 ສ່ວນ 2 ຕົວນີ້ຄືກັນເນາະ ຄູນຂຶ້ນເທື່ອລະ 1 ສ່ວນ 3 ທີ່ໃຊ້ໃນຮູບຮ່າງຂອງອັນດັບທະວີຄູນເນາະ. ເຊິ່ງວ່າກໍລະນີນີ້ ຄ່າສົມບູນຂອງ r ເນາະ ຢູ່ແລ້ວເນາະ ດັ່ງນັ້ນເຮົາໃຊ້ສູດນີ້ໃນການຄິດໄລ່ເລີຍ 1 ລົບ r r ເຮົາແມ່ນ 1 ສ່ວນ 2 ຂຽນ 1 ສ່ວນ 2 ໄປ 1 ລົບ r r ແມ່ນ 1 ສ່ວນ 3 ຂຽນ 1 ສ່ວນ 3 ໄປ. ທີ່ເຫຼືອຄິດໄລ່ ຕົວນີ້ຂຶ້ນພົດຮ່ວມເນາະ 2 ຄູນ 1 ອອກ 2 2 ໄປລົບ 1 ກໍກາຍເປັນ 1 ສ່ວນ 2 ທາງລຸ່ມ ບວກໃຫ້ກັບ 3 ໄປຄູນ 1 ອອກ 3 ເນາະ ໄປລົບໃຫ້ກັບ 1 ກໍເລີຍເຫຼືອ 2 2 ສ່ວນ 3 ທີ່ເຫຼືອປີ້ນມັນຂຶ້ນມາເນາະ ປີ້ນຕົວນີ້ 2 ຂຶ້ນມາເທິງນີ້ ກໍກາຍເປັນ 2 ຄູນ 1 ອອກ 2 2 ສ່ວນ 1 ຫຼືວ່າຂຽນ 2 ເລີຍ. ເຊັ່ນດຽວກັນ ຕົວນີ້ 2 ສ່ວນ 3 ເນາະ ປີ້ນຂຶ້ນໄປກໍກາຍເປັນ 3 ສ່ວນ 2 ໄປຂຶ້ນພົດຮ່ວມ ເອົາ 2 ຂຶ້ນໄປຄູນກັບ 2 ກາຍເປັນ 4 4 ໄປບວກ 3 ກໍກາຍເປັນ 7 ກໍກາຍເປັນ 7 ສ່ວນ 2. ດັ່ງນັ້ນຂໍ້ນີ້ກໍຕອບຂໍ້ ຂ ໄປເນາະ ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ມີໃຜຕອບຖືກບໍ່? ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ.